ສະບາຍດີ, ມື້ນີ້ຈະມາສອນກ່ຽວກັບການສ້າງເສັ້ນທາງດ້ວຍໂປຣແກຣມແລນ ຕໍ່ເນື່ອງຈາກວິດີໂອທີ່ແລ້ວນີ້ເນາະ ທີ່ຂ້າພະເຈົ້າໄດ້ສ້າງໄວ້, ເຊິ່ງຂ້າພະເຈົ້າກໍໄດ້ສ້າງມາໄດ້ສາມສີ່ວິດີໂອນີ້ແລ້ວເນາະ ກ່ຽວກັບການນຳໃຊ້ໂປຣແກຣມແລນ ເລີ່ມແຕ່ການສ້າງໂປຣເຈັກມາ ແລະ ມື້ນີ້ເນາະ ຂ້າພະເຈົ້າຈະມາສອນກ່ຽວກັບການສ້າງເສັ້ນໂປຣໄຟລ໌. ຄືກ່ອນອື່ນໝົດເນາະ ແມ່ນເຮົາຈະໄປປ່ຽນໜ້າຕ່າງຂອງໂປຣແກຣມ ໃຫ້ໄປເປັນໂປຣແກຣມແລນຊີວິວເນາະ. ຖາມວ່າໂປຣແກຣມແລນຊີວິວມາແຕ່ໃສ? ກໍຄືໂປຣແກຣມທີ່ເຮົາລົງພ້ອມກັນ ເພາະວ່າແລນຈະປະກອບມີຢູ່ສາມໂປຣແກຣມ ແບບນີ້ເນາະ ຈະປະກອບມີສາມໂປຣແກຣມ ເຮົາຈະລົງໃຫ້ຄົບ. ຖ້າເຮົາລົງຄົບກໍຈະມີຄົບຢູ່ໃນໂປຣແກຣມນີ້ເນາະ ມັນຈະສະຫຼັບໜ້າກັນ ເປີດໃຊ້ງານໄດ້. ໃຫ້ເຂົ້າມາປ່ຽນໄດ້ທີ່ໂປຣເຈັກ ກໍມາເຂົ້າເມນູພາເລັດ ແລ້ວກໍມາຕິກເລືອກເອົານີ້ເນາະ ຊີວິວດີຊິງ ແລ້ວກໍມາຕິກເອົາທີ່ລອດ ໜ້າຕ່າງມັນກໍຈະປ່ຽນໄປ ຄືມີຄຳສັ່ງເພີ່ມເຂົ້າມາຫຼາຍຂຶ້ນແມ່ນບໍ່? ຕໍ່ໄປມັນຈະໄປເລີ່ມສ້າງເສັ້ນໂປຣໄຟລ໌ກັນເລີຍເນາະ ຈະມາເລີ່ມກັນເລີຍ ກໍຄືເຂົ້າໄປທີ່ໂປຣໄຟລ໌ ເຂົ້າມາເລືອກຢູ່ທີ່ໂປຣໄຟລ໌ເຊັດຕິງ ແລ້ວກໍມາເຂົ້າວາລູ ແລ້ວກໍມາປ່ຽນຢູ່ທີ່ນີ້ເນາະ ທຣານເກນເລເວວ ຕົວນີ້ໃຫ້ເປັນ 25 ເພາະວ່າຂໍ້ມູນຕົວນີ້ມັນ ຂ້າພະເຈົ້າໄດ້ສ້າງໄວ້ເທື່ອໜຶ່ງແລ້ວ ກໍເລີຍວ່າຕິດຂໍ້ມູນເກົ່າ ໃສ່ເປັນ 25 ແລະ ກິບລາຍກໍໃສ່ເປັນ 25 ຄືນີ້ເນາະ 25 ຂ້າພະເຈົ້າໃສ່ອີກເທື່ອໜຶ່ງ ເພື່ອໃຫ້ທຸກຄົນຈະໄດ້ເຂົ້າໃຈງ່າຍຂຶ້ນ ແລ້ວກໍຕົວເຄີບເລເວວກໍໃສ່ 25 ແບບນີ້ເລີຍເນາະ 25. ຈາກນັ້ນກໍໃຫ້ມາປ່ຽນຢູ່ທີ່ນີ້ເນາະ ເອັກເຊັດຕິງ ເປັນໃສ່ສາມແບບນີ້ເລີຍ ກໍຟີນິດກໍໃສ່ສາມແບບນີ້ ກົດໂອເຄເນາະ ແລ້ວກໍໄປເຂົ້າໂປຣໄຟລ໌ອີກ ແລ້ວກໍມາເລືອກຢູ່ທີ່ເຊີເຟສ ແລ້ວກໍມາເຂົ້າເຊັກເຄີເຣັນເຊີເຟສ ຕິກເອົາເຊີເຟສໜຶ່ງນີ້ ກໍໂອເຄ ຢູ່ທີ່ຄອມເມັນ ຄອມເມັນຢູ່ທີ່ດ້ານຊ້າຍມື ວັນຄອມເມັນ ບ່ອນເຮົາພິມໜັງສືເນາະ ກໍຈະຂຶ້ນເປັນດອນ ຂຶ້ນເປັນດອນ ສະແດງວ່າໄດ້ເນາະ. ຈາກນັ້ນກໍໃຫ້ໄປເຂົ້າທີ່ໂປຣໄຟລ໌ອີກເທື່ອໜຶ່ງ ໂປຣໄຟລ໌ເຂົ້າທີ່ເອັກເຊັດຕິງກຣຸບ ແລ້ວກໍມາເລືອກແຊມເປິລຟອມເຊີເຟສ ກົດເອັນເຕີບາດໜຶ່ງ. ສຳລັບຄອມຜູ້ໃດທີ່ບໍ່ຂຶ້ນກໍກົດເອັນເຕີບາດໜຶ່ງ ແບບຄືຂອງຂ້າພະເຈົ້າເນາະ ເພາະວ່າຖ້າເຮົາສ້າງຂໍ້ມູນໄວ້ເທື່ອໜຶ່ງແລ້ວກໍຈະກົດເອັນເຕີຈະຂຶ້ນມາ ແຕ່ຖ້າຫາກວ່າເຮົາບໍ່ເຄີຍສ້າງຈັກເທື່ອ ມັນກໍຈະຂຶ້ນມາອັດຕະໂນມັດເລີຍ. ແລ້ວກໍມາຕິກເອົາ R1 ເນາະ R1 ກໍຄືອາໄລເມັນໜຶ່ງ ຊື່ເຕັມຂອງມັນເນາະ ແຕ່ວ່າຊື່ຫຍໍ້ຄື R1 ທີ່ເຮົາໄດ້ສ້າງໄວ້ແຕ່ຕອນຄລິບທີ່ແລ້ວນັ້ນເນາະ. ຈາກນັ້ນກໍກົດໂອເຄ ແລ້ວກໍມາຕິກເອົາອິມພອດນີ້ເນາະ ອິມພອດ ແລ້ວກົດໂອເຄ ກໍຈະເຫັນວ່າຢູ່ທີ່ຊ່ອງຄອມເມັນນີ້ເນາະ ກໍຈະຂຶ້ນເປັນບິກິນນິງສະເຕຊັນ ສະແດງວ່າສະເຕຊັນເລີ່ມຈາກ 000 ເນາະ. ທີນີ້ກົດເອັນເຕີບາດໜຶ່ງ ກໍຈະບອກວ່າເອັນດິງສະເຕຊັນ ຄືສະເຕຊັນສຸດທ້າຍແມ່ນຢູ່ທີ່ນີ້ເນາະ 5665443. ທີນີ້ຢາກໃຫ້ມັນໄລ່ສະເຕຊັນໃຫ້ ເອັນເຕີອີກບາດໜຶ່ງ ມັນກໍຈະນັບສະເຕຊັນໃຫ້ເນາະ. ໃຫ້ກົດແຢດ ເພາະວ່າຂ້າພະເຈົ້າເຄີຍສ້າງເທື່ອໜຶ່ງແລ້ວ ກົດແຢດ. ຖ້າໃຜບໍ່ເຄີຍສ້າງກໍຈະບໍ່ຂຶ້ນມາເນາະ ກົດແຢດ. ແລະ ຕໍ່ໄປແມ່ນຈະໄປເອົາຕາລາງເສັ້ນໂປຣໄຟລ໌ອອກມາເນາະ ແລ້ວມາເຂົ້າໂປຣໄຟລ໌ ແລ້ວກໍມາເລືອກເອົາຄຣີເອດໂປຣໄຟລ໌ ກໍເລືອກເອົາ for Profile ແລ້ວກໍມາຕິກເອົາຢູ່ທີ່ Import Grid ນີ້ເນາະ ແລ້ວກໍກົດໂອເຄ. ມັນກໍຈະຂຶ້ນມານີ້ເນາະ Alignment Name R1 ກໍຄືຊື່ຂອງ Alignment ເປັນ R1 Number 5 ນີ້ເນາະ ຢູ່ທີ່ຊ່ອງຂອງ Comment ຢູ່ທີ່ເບື້ອງຊ້າຍມືຄືເກົ່າເນາະ. ທີນີ້ຈະເລື່ອນເມົາສ໌ອອກມາເນາະ ມັນຈະເລືອກຕິກເມົາສ໌ໃສ່ທາງເບື້ອງຂວາຂອງຂໍ້ມູນບາດໜຶ່ງເນາະ ຄລິກເບື້ອງຊ້າຍມື ຄລິກເມົາສ໌ຊ້າຍບາດໜຶ່ງ ແລ້ວກົດ Enter ແບບນີ້ເນາະ ມັນກໍຈະຂຶ້ນຕາຕະລາງຂຶ້ນມາ. ນີ້ຄືຕາຕະລາງ Profile ທີນີ້ກໍມາຕິກໃສ່ເສັ້ນ Profile ນີ້ເນາະ ຈະປ່ຽນສີຂອງເສັ້ນ Profile. ຖ້າເຮົາບໍ່ຮູ້ ຖ້າເຮົາຢ້ານລືມ ເຮົາກໍມາຕິກເອົາທີ່ Mark ນີ້ກ່ອນເນາະ Mark ເອົາໄວ້ກ່ອນ ແລ້ວກໍມາເຂົ້າ Layer ແລ້ວກໍມາເປັນ ມັນຈະໝາຍ Mark ຈັ່ງຊີ້ໃຫ້ເນາະ ກໍມາກົດເຂົ້າທີ່ສີໄວ້ ປ່ຽນເປັນສີທຳມະຊາດເນາະ ໃຊ້ສີຂຽວ ຂໍເປັນສີທຳມະຊາດ ໃສ່ສີຂຽວ ໂອເຄ ເພາະວ່າຄ່າມາດຕະຖານຂອງມັນຈະໃຊ້ສີຂຽວເປັນສີທຳມະຊາດ ໂອເຄ. ແລ້ວທີນີ້ກໍຈະໄປອອກແບບໜ້າຕັດຂວາງເນາະ ໃຫ້ເຂົ້າໄປທີ່ Profile ແລ້ວກໍມາເຂົ້າຢູ່ທີ່ FE Centerline ເລືອກເອົານີ້ເນາະ Set Current Layer ແລ້ວກໍໄປເຂົ້າ Profile ເທື່ອໜຶ່ງ ເຂົ້າ FG ຄືເກົ່າ FG Centerline ຄືເກົ່າ ມາເລືອກເອົາທີ່ Grid ແລ້ວກໍ Enter ສາມບາດ ກໍຈະໄດ້ເສັ້ນມາແບບນີ້ເນາະ. ສຳລັບການຂີດເສັ້ນໜ້າຕັດຂວາງ ແມ່ນເຮົາຈະຂີດໃຫ້ມັນດຸ່ນດ່ຽງກັນເນາະ ກໍຄືຄວາມສູງກັບບ່ອນສູງກັບບ່ອນຫຼຸບຕ້ອງໃຫ້ມັນດຸ່ນດ່ຽງກັນ ເພື່ອວ່າເຮົາຈະບໍ່ໄດ້ຖົມຫຼາຍ ແລ້ວກໍບໍ່ໃຫ້ໄດ້ຕັດຫຼາຍ ຈະໃຫ້ສະເໝີກັນສຸດເນາະ. ສຸດແລ້ວກົດ Enter ບາດໜຶ່ງ. ຈາກນັ້ນເຮົາກໍຈະມາປັບລັດສະໝີໂຄ້ງຂອງເສັ້ນ Profile ຂອງເຮົາເນາະ ໃຫ້ເຂົ້າມາທີ່ Profile ແລ້ວກໍເລືອກຢູ່ທີ່ FG Vertical Curve ກົດໂອເຄ. ຈາກນັ້ນກໍໃຫ້ເລືອກບ່ອນໂຄ້ງ ຕິກໃສ່ໂຄ້ງສອງຟາກ ສອງຟາກແບບນີ້ເນາະ ແລ້ວກໍໃສ່ຄ່າປັບຄວາມໂຄ້ງ ໃສ່ຄ່າປັບລັດສະໝີໂຄ້ງ. ສຳລັບຄ່າປັບລັດສະໝີໂຄ້ງມັນຈະບໍ່ໃຫ້ກາຍ 120 ເນາະ ເຮົາຈະໃສ່ 100 ກ່ອນ 100 ມັນຈະໂຄ້ງລົງມາໃຫ້ເນາະ ແລ້ວກໍໄປປັບໂຄ້ງໃຫ້ມັນໄດ້ໝົດທຸກໂຄ້ງເນາະ ເພື່ອຄວາມເໝາະສົມຂອງໂຄ້ງ ເພາະວ່າຖ້າໃສ່ຄ່າຫຼາຍ ເວລາເຮົາເຮັດວຽກຕົວຈິງກໍຈະດັດຄ່າໃຫ້ບໍ່ໄດ້. ແລ້ວມາເນາະ ແລ້ວມາແລ້ວກໍໃຫ້ກົດ Enter ບາດໜຶ່ງ ແລ້ວກໍໃຫ້ເຂົ້າທີ່ Profile ອີກ 3D Vertical Alignment Identify HG Centralize ເສັ້ນກໍຈະຫາຍອອກໄປເນາະ. ທີນີ້ກໍມາຕິກເອົາທີ່ຈຸດຕົ້ນສຸດເນາະ ຈຸດເລີ່ມຕົ້ນ ຈຸດເລີ່ມຕົ້ນຂອງເສັ້ນກໍຈຸດນີ້ເນາະ. ຕິກໃສ່ບາດໜຶ່ງ ແລ້ວກໍທາສີ select ແລ້ວກໍ selection ກວມເອົາແບບນີ້ເນາະ ແລ້ວກົດ Enter ກໍຈະໄດ້ເສັ້ນຄືນມາແບບນີ້. ໃຫ້ຄລິກໃສ່ເສັ້ນເນາະ ແລ້ວກໍເຂົ້າໄປ Layer ນີ້ເນາະ ແລ້ວກໍຕິກປ່ຽນສີ. ສຳລັບເສັ້ນຂອງໂປຣໄຟລ໌ ມັນຈະໃສ່ເປັນສີແດງ ເປັນຄ່າມາດຕະຖານເນາະ. ໂອເຄ ໂອເຄ ແບບນີ້ເນາະ. ຈາກນັ້ນກໍໃຫ້ໄປເຂົ້າຢູ່ທີ່ໂປຣໄຟລ໌ອີກເທື່ອໜຶ່ງ ແລ້ວກໍໄປເຂົ້ານີ້ເນາະ FG Vertical Alignment ແລ້ວກໍມາເຂົ້າ Import ແລ້ວກໍ Enter ສອງບາດ. ທີນີ້ມາສັງເກດເບິ່ງ ກໍຈະເຫັນຄ່າປັບລັດສະໝີຂອງມັນຂຶ້ນມານີ້ເນາະ. ຖ້າຂຶ້ນແບບນີ້ແລ້ວກໍ ການສ້າງເສັ້ນໂປຣໄຟລ໌ກໍສຳເລັດລົງພຽງເທົ່ານີ້ເນາະ. ຈັ່ງໃດກໍໄປລອງເຮັດເບິ່ງ ຜິດພາດບ່ອນໃດກໍຂໍອະໄພນຳເນາະ ເພາະວ່າຂ້າພະເຈົ້າກໍຮຽນມາ ແລ້ວກໍມາສ້າງເພື່ອທີ່ຈະແບ່ງປັນໝູ່ເພື່ອນຢູ່ຫ້ອງໄດ້ເຮັດຕາມ ເພາະວ່າເປັນວິຊາທີ່ຍາກຫຼາຍ ແລ້ວກໍຫຼາຍຄົນກໍບໍ່ຄ່ອຍເຂົ້າໃຈ. ສະນັ້ນ ຂ້າພະເຈົ້າຈຶ່ງໄດ້ມາສ້າງໃຫ້ຮູ້ຈັກກັນ. ຮອດນີ້ກໍຈົບລົງພຽງເທົ່ານີ້ເນາະ. ຂໍຂອບໃຈ.